ໂລ ເຈົ້າ ສະບາຍດີ. ໂດຍ ສະບາຍດີບ່າວຈານ. ໂອ້ ສະບາຍດີບ່າວແສນ. ໂດຍ ໂດຍ. ໂອ້ ລົມອີ່ຫຍັງເນາະ ພັດມານີ້ເນາະ ເຫັນໂທມາມື້ນີ້. ໂອ້ຍ ລົມກໍແຮງພໍດີມື້ນີ້ກໍໄດ້. ໂອ້ ສະບາຍດີເດີ ກຳລັງອັດຄລິບຢູ່. ໂອ້ ເຈົ້າ ສະບາຍດີ. ໂດຍ ຢູ່ໃສເນາະຕອນນີ້ເນາະ? ຕອນນີ້ກຳລັງວ່າຊິເຂົ້າໄປຫາເຮືອນອັນນັ້ນແຫຼະ ແມ່ລຸງວິເນາະ. ອໍ ກຳລັງຊິໄປອັນບ້ານແມ່ລຸງວິ ອັນເຮືອນນ້ອງວິບໍ່? ແມ່ນໆ. ອໍ ເພາະວ່າບ່າວບຸນເພິ່ນກໍມີອັນຍອດອັນໄປມອບໃຫ້ອັນກິນທານນຳເພິ່ນຫັ້ນນະ. ພໍດີທາງບ່າວແສນນະ ມີທາງຜູ້ໃຫຍ່ເພິ່ນຝາກເງິນມານະ ຝາກເງິນມາກິນທານນຳປ້ານ້ອງວິຫັ້ນແຫຼະ. ບາດນີ້ນະ ໂດຍ ຄືບ່າວແສນມັນລົງມາພີ້ກ່ອນ ບາດນີ້ມື້ນັ້ນນະ. ກໍເລີຍວ່າຊິສົ່ງບຸນຕໍ່ຊີ້ນະ. ໂອ້ຍ ໄດ້ ໄດ້ ໂດຍ ແສນ ຍິນດີເດີບ່າວແສນ. ໂດຍ ໂດຍ ຄັນຊັ້ນດຽວບ່າວແສນຊິໂອນເງິນໄປໃຫ້ບ່າວຈັນເດີ. ໂອນເງິນໄປໃຫ້ບ່າວຈັນແຫຼະ ໃຫ້ບ່າວຈັນອັນມອບໃຫ້ເພິ່ນຕໍ່ແດ່ຫັ້ນນະ. ໄດ້ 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 ບ່າວແສນ ໂດຍ ຍິນດີ ກຳລັງວ່າຊິເຂົ້າໄປຫາເພິ່ນພໍດີຢູ່. ອໍ ເນາະ ພໍດີເລີຍນະ. ໂດຍ ໂດຍ ຂອບມຸກຂອບໃຈຫຼາຍໆ ອັນໂທຫາເນາະ. ໂອນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ 1,050,000 ກີບເນາະ. ໂດຍ ບ່າວແສນ ເຫັນຍອດເງິນເຂົ້າມາແລ້ວເດີ ອັນ ເອົາ ພີ່ນ້ອງເອີຍ ຕອນນີ້ກໍຍັງຢູ່ທີ່ບ້ານນ້ອງບຸນທະວີຢູ່ພີ່ນ້ອງເອີຍເນາະ. ກຳລັງວ່າຊິເດີນທາງໄປວຽກ ຫຼືວ່າໄປບ້ານຂອງແມ່ລູກຫ້າເນາະ ໄປເບິ່ງວຽກເລື່ອງເຮືອນເລື່ອງຊານຂອງເພິ່ນນັ້ນແຫຼະພີ່ນ້ອງເອີຍ. ທາງແມ່ລູກຫ້າກໍຍັງບໍ່ທັນໄດ້ແລ້ວເຮືອນເພິ່ນຕອນນີ້. ສະບາຍດີເດີເນາະ ກາບສະບາຍດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນທ່ຽງພໍດີເລີຍພີ່ນ້ອງເອີຍ ຕອນທ່ຽງເນາະ. ໃນຄລິບກ່ອນໜ້ານີ້ກະຄືບ່າວແສນເວົ້າແຫຼະວ່າຊິຕິດຕໍ່ຫາໃຜພີ່ນ້ອງເອີຍ ເລື່ອງໂອນເງິນໄປໃຫ້ທາງນ້ອງວິເນາະ. ພໍດີທາງບ່າວແສນຕິດຕໍ່ຫາທາງບ່າວຈັນພີ່ນ້ອງເອີຍເນາະ ຊິໂອນເງິນໄປໃຫ້ບ່າວຈັນ ແລ້ວກະພໍດີຄຸຍກັບບ່າວຈັນຢູ່ພີ່ນ້ອງເອີຍເນາະ. ທາງບ່າວແສນກະໄດ້ແຊັດຖາມທາງບ່າວຈັນວ່າຊິໄປບ້ານນ້ອງວິຢູ່ບໍ່ນະພີ່ນ້ອງເອີຍ. ກັບໃນຊ່ວງຕອນນີ້ບ່າວຈັນເພິ່ນກະຢູ່ເຊໂປນພໍດີເລີຍພີ່ນ້ອງເອີຍ. ມື້ເຊົ້ານີ້ທາງບ່າວແສນກະແຊັດຫາທາງບ່າວຈັນແລ້ວເນາະ ແຊັດຫາທາງບ່າວຈັນ ເພິ່ນກະວ່າຢູ່ເຊໂປນ ວ່າຊິເຂົ້າໄປບ້ານນ້ອງວິຢູ່ວ່າຊັ້ນນະພີ່ນ້ອງເອີຍເນາະ. ກະພໍດີເລີຍພີ່ນ້ອງເອີຍເນາະ ທາງບ່າວແສນກະດຽວຊິໂອນເງິນເນາະ ທາງບ່າວຈັນພີ່ນ້ອງເອີຍ ເປັນສະພານບຸນຕໍ່ເນາະ ເພາະວ່າທາງບ່າວແສນກະໄດ້ລົງມາແລ້ວມື້ນັ້ນນະນະ ຕັ້ງແຕ່ມື້ທີ່ວ່າແວະຫາທາງນ້ອງວິເພິ່ນ ທີ່ວ່າຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ທີ່ວ່າປ້າເພິ່ນເສຍນະພີ່ນ້ອງເອີຍເນາະ ກະໄດ້ລົງມາ ແລ້ວທາງຜູ້ໃຫຍ່ເພິ່ນເຫັນ ເພິ່ນກະສົ່ງເງິນມາໃຫ້ ໃຫ້ກິນທານນຳປ້ານ້ອງວິ ກະພໍດີວ່າທາງເຮົາກະໄດ້ກັບລົງມາພີ່ນ້ອງເອີຍ. ອັນຄືວ່າບໍ່ມີໃຜຢູ່ທາງເໜືອ ກະວ່າ ຄັນຄືວ່າຕິດຕໍ່ຫາໃຜບໍ່ໄດ້ເລີຍຊີ້ນະພີ່ນ້ອງ ທາງບ່າວແສນກະຊິໄດ້ຂຶ້ນໄປມອບໃຫ້ເພິ່ນເອງເນາະ ເພາະວ່າໂທຫາທາງນ້ອງວິກະ ໂທຫາທາງນ້ອງວິເພິ່ນກະບໍ່ຕິດ ໂທຈັ່ງໃດກະບໍ່ຕິດພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ພໍດີດຽວຊິໂທຫາທາງບ່າວຈັນກ່ອນ ໂທຫາທາງບ່າວຈັນກ່ອນພີ່ນ້ອງເອີຍ ເພ ຂໍອະນຸຍາດລົມສາຍກັບເພິ່ນກ່ອນເດີ ແປັບໜຶ່ງພີ່ນ້ອງເອີຍເນາະ. ຮັລໂຫຼ ເຈົ້າ ສະບາຍດີ. ໂດຍ ສະບາຍດີບ່າວຈານ. ໂອ້ ສະບາຍດີບ່າວແສນ. ໂດຍ ໂດຍ. ໂອ້ ລົມອີ່ຫຍັງເນາະ ພັດມານີ້ເນາະ ເຫັນໂທມາມື້ນີ້. ໂອ້ຍ ລົມກໍແຮງພໍດີມື້ນີ້ກໍໄດ້. ໂອ້ ສະບາຍດີເດີ ກຳລັງອັດຄລິບຢູ່. ໂອ້ ເຈົ້າ ສະບາຍດີ. ໂດຍ ຢູ່ໃສນໍຕອນນີ້ນໍ? ຕອນນີ້ກຳລັງວ່າຊິເຂົ້າໄປຫາເຮືອນອັນນັ້ນແຫຼະ ແມ່ລຸງວິເນາະ. ອໍ ກຳລັງຊິໄປອັນບ້ານແມ່ລຸງວິ ອັນເຮືອນນ້ອງວິບໍ່? ແມ່ນໆ ເພາະວ່າທາງບ່າວບຸນເພິ່ນກໍມີອັນຍອດອັນໄປມອບໃຫ້ອັນກິນທານນຳເພິ່ນຫັ້ນນະ. ອໍ ເພິ່ນຍັງບໍ່ທັນໄດ້ໄປບໍ່ ອັນ ຫຼືວ່າຈັ່ງໃດ? ທາງ ຈັ່ງວ່າທາງບ່າວຈັນກໍຍັງບໍ່ທັນໄດ້ເຂົ້າເບິ່ງຈັກເທື່ອ ກຳລັງວ່າຊິແລ່ນໄປເບິ່ງມື້ນີ້ແຫຼະ. ອໍ ຂຶ້ນໄປແຕ່ມື້ໃດແລ້ວເຈົ້າ? ຫາກໍຂຶ້ນມາຮອດມື້ຄືນນີ້. ໂອ້ ກຳລັງຂຶ້ນມື້ຄືນນີ້ເນາະ. ໂດຍ. ໂອ້ ໂດຍ ໂດຍ ພໍດີແລ້ວຊັ້ນເນາະ. ໂດຍ ສະບາຍດີເດີບ່າວບຸນ. ກຳລັງໄປຫາແມ່ນ້ອງວິເດີ. ອໍ ກຳລັງຊິໄປຫາແມ່ນ້ອງວິເນາະ. ໂດຍ ໂດຍ ພໍດີເລີຍແລ້ວຊັ້ນ ດຽວພໍດີທາງບ່າວແສນນະ ມີທາງຜູ້ໃຫຍ່ເພິ່ນຝາກເງິນມາຫັ້ນນະ. ຝາກເງິນມາກິນທານນຳປ້ານ້ອງວິຫັ້ນແຫຼະ. ບາດນີ້ນະ ໂດຍ ໂດຍ ຄືບ່າວແສນມັນລົງມາພີ້ກ່ອນ ບາດນີ້ມື້ນັ້ນນະ. ກໍເລີຍວ່າຊິສົ່ງບຸນຕໍ່ຊີ້ນະ. ໂອ້ ໄດ້ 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 ໂດຍ ບ່າວແສນ ຍິນດີເດີບ່າວແສນ. ໂດຍ ໂດຍ ຄັນຊັ້ນດຽວບ່າວແສນຊິໂອນເງິນໄປໃຫ້ບ່າວຈັນເດີ. ໂອນເງິນໄປໃຫ້ບ່າວຈັນແຫຼະ ໃຫ້ບ່າວຈັນອັນມອບໃຫ້ເພິ່ນຕໍ່ແດ່ຫັ້ນນະ. ໄດ້ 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 ບ່າວແສນ ໂດຍ ເນາະ ຍິນດີ ກຳລັງວ່າຊິເຂົ້າໄປຫາເພິ່ນພໍດີຢູ່. ອໍ ເນາະ ພໍດີເລີຍນະ. ໂດຍ ໂດຍ ຂອບມຸກຂອບໃຈຫຼາຍໆ. ອັນໂທຫານ້ອງວິເພິ່ນກໍບໍ່ຕິດ ພະຍາຍາມໂທຫາຫຼາຍເທື່ອຢູ່ ແຕ່ບໍ່ຕິດຫັ້ນນະ. ໂອ້ ໂດຍ ແມ່ນອັນໂທລະສັບນ້ອງເພິ່ນນະ ບາງເທື່ອກະບໍ່ມີເນັດເນາະ ນ້ອງເພິ່ນບໍ່ໄດ້ເຕີມເນັດຈັກເທື່ອ. ໂດຍ ໂດຍ. ຕິດຕໍ່ຍາກຢູ່. ກຳລັງໄປເນາະ. ແມ່ນ ກຳລັງນີ້ແຫຼະ ເດີນທາງ ໃກ້ຊິຮອດແລ້ວ. ໂດຍ ໂດຍ ດຽວບ່າວແສນຊິໂອນເງິນໄປໃຫ້ເດີ ອັນ 1,050,000 ເດີ ບ່າວຈັນເດີ. 1,050,000 ເນາະ. ໂດຍ ເປັນເງິນຜູ້ໃຫຍ່ ອັນ ຢູ່ທາງຕ່າງປະເທດຊີ້ເດີ ເພິ່ນບໍ່ໄດ້ປະສົງອອກນາມ. ໂອ້ ເພິ່ນບໍ່ໄດ້ອອກຊື່ອອກສຽງເນາະ. ໂດຍ ເປັນເງິນແມ່ໃຈດີຢູ່ທາງຕ່າງປະເທດຫັ້ນນະ. ສາທຸບຸນນຳແມ່ຜູ້ໃຈດີເດີເນາະ. ໂດຍ ໄດ້ບຸນນຳຜູ້ລົ້ມຜູ້ຕາຍ. ໂດຍ ເນາະ ໄດ້ບຸນໄດ້ກຸສົນນຳກັນເດີເນາະ. ໂດຍ ໂດຍ ໂອເຄ ຈະເດີ ບ່າວຈັນເດີ. ໂດຍ ໄປທາງໃດມື້ນີ້ ບ່າວແສນ? ມື້ນີ້ບໍ່ ຕອນນີ້ນະຢູ່ບ້ານນ້ອງບຸນທະວີຕອນນີ້ນະ. ໂອ້ ມາອັບເດດບ້ານນ້ອງບຸນທະວີເພິ່ນ. ໂດຍ ແລ້ວກໍວ່າຊິໄປທາງບ້ານປາກ້ວຍຊັ້ນນະ. ໂອ້ ວ່າຊິໄປທາງບ້ານປາກ້ວຍ ຜູ້ໃດໄປອັນນັ້ນກໍຊິເຮັດເຮືອນໃຫ້ເພິ່ນ ແຕ່ຍັງບໍ່ທັນໄດ້ແລ້ວຢູ່ ກຳລັງຟື້ນຂ້ອຍກໍໄດ້. ໄປກັບໃຜມື້ນີ້? ຫຼາຍຄົນຢູ່ ສາມຄົນມື້ນີ້. ກຳລັງ ໜາວຢູ່ບໍ່ບ້ານເຮົາ ໜາວ? ໂອ້ຍ ຂ້ອຍກໍກຳລັງຟື້ນນີ້ແຫຼະ ຂ້ອຍກໍໄດ້ ເມື່ອວານນີ້ນອນຢູ່ເບິດມື້ ເມື່ອວານນີ້ ເປັນໄຂ້ໄດ໋ ບໍ່ສະບາຍ. ທາງປອດໄພເດີ ບ່າວແສນ. ໂດຍ ໂດຍ ເຊັ່ນດຽວກັນ ເດີນທາງປອດໄພຄືກັນເດີ. ດຽວຂ້ອຍຊິ ໂດຍ ດຽວຂ້ອຍຊິສົ່ງເງິນບິນໃຫ້ເດີ. ເຈົ້າ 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 ສົ່ງເງິນເຂົ້າບັນຊີແມ່ນ້ອງເຊີເພິ່ນນັ້ນແຫຼະ. ໂດຍ ໂດຍ ໃຫ້ແມ່ນ້ອງເຊີເພິ່ນນັ້ນລະໂອນໃຫ້. ຂອບມຸກຂອບໃຈຫຼາຍໆເດີ ບ່າວຈັນເດີ. ໂດຍ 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 ຂອບໃຈ ຍິນດີເດີ ບ່າວແສນເດີ. ໂດຍ ໂດຍ ໂອເຄ ໂອເຄ ຂອບໃຈຫຼາຍໆ ສະບາຍດີ ສະບາຍດີ ໂດຍ. ພີ່ນ້ອງເອີຍເນາະ ຖືວ່າລົບກວນທາງບ່າວຈັນເພິ່ນ ພີ່ນ້ອງເອີຍເນາະ ເພິ່ນຢູ່ເຊໂປນພໍດີ ພີ່ນ້ອງເອີຍ ທາງບ່າວແສນກໍເລີຍໂທຫາທາງບ່າວຈັນເນາະ ໂທຫາທາງບ່າວຈັນໃຫ້ເພິ່ນໄປມອບໃຫ້ພໍດີ ພີ່ນ້ອງເອີຍ. ດຽວບ່າວແສນຊິໂອນເງິນໄປໃຫ້ເພິ່ນກ່ອນ ພໍດີເອົາເງິນເຂົ້າບັນຊີໄວ້ແລ້ວມື້ເຊົ້ານີ້ເນາະ 1 ລ້ານກັບອີກ 50 ພັນ ພີ່ນ້ອງເອີຍເນາະ. ດຽວບ່າວແສນຈະໂອນໄປໃຫ້ເພິ່ນກ່ອນ. ເພາະວ່າໄປພຸ້ນກໍໄກເຕີບແລ້ວ ພີ່ນ້ອງເອີຍເນາະ. ກັນເດີ ດຽວບ່າວແສນກ່ອນ. ບໍ່ໄດ້ໂອນແຕ່ດົນກໍລືມເພື່ອນໄດ້ ພີ່ນ້ອງເອີຍເນາະ ອັນນີ້ກໍໄດ້. ກຳລັງວ່າຊິອອກໄປ ພີ່ນ້ອງເອີຍ ທາງບ່າວແສນກໍໄດ້ ກຳລັງວ່າຊິອອກໄປແຕ່ບ້ານນ້ອງສາຍຟ້ານີ້ແຫຼະເນາະ ກໍໄດ້ເຫັນທາງບ່າວຈັນເພິ່ນແທັກມາ ເພາະວ່າຈະຫາເພິ່ນຕັ້ງແຕ່ມື້ເຊົ້ານີ້ພຸ້ນນະ ພີ່ນ້ອງເອີຍເນາະ ຄຸຍກັນຢູ່. ເອີຍ ບໍ່ແມ່ນເດ້ ກົດຜິດເລີຍນີ້. ເອົາ ພີ່ນ້ອງເອີຍເນາະ ໂອເຄ ກຳລັງໂອນແລ້ວມື້ກີ້ນີ້ ພີ່ນ້ອງເອີຍເນາະ. ໂອນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ 1,050,000 ກີບເນາະ ຫຼືວ່າ 50 ລອນ ພີ່ນ້ອງເອີຍ. ນີ້ ເພາະວ່າ 50 ລອນນີ້ 100 ໜຶ່ງນະ ໄດ້ 2 ລ້ານກັບອີກ 1 ແສນ ພີ່ນ້ອງເອີຍເນາະ ອີງຕາມເງິນຂຶ້ນເງິນລົງ. ໂອນເປັນທີ່ຮຽບຮ້ອຍແລ້ວ. ເອົາ ເບິ່ງກ່ອນເດີ ສົ່ງໄປທາງບ່າວຈັນກ່ອນບາດນີ້. ໂດຍ ບ່າວແສນ ເຫັນຍອດເງິນເຂົ້າມາແລ້ວເດີ. ອັນເງິນຈຳນວນນີ້ໃຫ້ບ່າວຈັນໄປມອບໃຫ້ຜູ້ໃດນໍ? ໃຫ້ນ້ອງວິເພິ່ນບໍ່ ຫຼືວ່າແມ່ປ້າຄອບຄົວທີ່ວ່າເພິ່ນເສຍຊີວິດບໍ່ ຫຼືວ່າຈັ່ງໃດເນາະ? ອໍ ເພິ່ນຖາມຄືນອີກເທື່ອໜຶ່ງ ພີ່ນ້ອງເອີຍ. ໂດຍ ບ່າວຈັນ ມອບໃຫ້ປ້າເດີ ມອບໃຫ້ປ້ານ້ອງວິເດີ. ໂດຍ ໂດຍ. ເພາະວ່າເພິ່ນຝາກເງິນມາກິນທານນຳປ້ານ້ອງວິ ພີ່ນ້ອງເອີຍເນາະ. ເພາະວ່າເອົາໃຊ້ຈ່າຍ ຫຼືວ່າໃນງານນັ້ນແຫຼະ ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ກໍຍັງບໍ່ຮູ້ວ່າເພິ່ນຊິໄປສົ່ງສະການມື້ໃດ ຫຼືວ່າຈັ່ງໃດ ຖ້າຕິດຕາມເບິ່ງໃນຄລິບມື້ນີ້ແຫຼະ ພີ່ນ້ອງເອີຍ. ເພາະວ່າຫຼັງຈາກທີ່ບ່າວແສນໄປມື້ນັ້ນກະຈັກມື້ແລ້ວບຸນີ້ເນາະ ຕັ້ງແຕ່ມື້ວັນທີ 15 ບໍ່ ຄື 16 ນີ້ແຫຼະເນາະ. ມັນກະຜ່ານມາອັນຫຼາຍມື້ເຕີບໄປແລ້ວ ພີ່ນ້ອງເອີຍ ສອງມື້ແລ້ວບໍ່ຈັກເນາະ. ອ້າວ ພີ່ນ້ອງເອີຍ ທາງບ່າວແສນໂອນເປັນທີ່ຮຽບຮ້ອຍແລ້ວເນາະ ໃຫ້ທາງບ່າວຈັນເພິ່ນເປັນສະພານບຸນຕໍ່ ຈັ່ງໃດກະຝາກຂອບຄຸນຂອບຄຸນເນາະ ທາງບ່າວຈັນເພິ່ນນຳເດີເນາະ ທີ່ເປັນສະພານບຸນໃຫ້ເນາະ ແລ້ວກະຂອບຄຸນຂອບຄຸນທາງແມ່ຢູ່ທາງຕ່າງປະເທດເນາະ ທີ່ວ່າບໍ່ໄດ້ປະສົງອອກນາມ ຝາກເງິນມາເນາະ ກິນທານນຳຜູ້ເສຍຊີວິດນັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າປ້າເນາະ ປ້ານ້ອງວິເນາະ ພີ່ນ້ອງເອີຍ ປ້ານ້ອງວິຫັ້ນນະ ພີ່ນ້ອງເອີຍ ປ້ານ້ອງວິເພິ່ນຜູ້ເສຍຊີວິດໄປຫັ້ນນະ ທີ່ວ່າເຮົາໄປມື້ນັ້ນແຫຼະເນາະ. ກະຂໍຂອບຄຸນຂອບຄຸນທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍເນາະ ເຮັດບຸນນຳຄົນລົ້ມຄົນຕາຍ ພີ່ນ້ອງເອີຍ ກະຂໍໃຫ້ທາງແມ່ເນາະ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງ ໃຫ້ເພິ່ນໄດ້ບຸນຫຼາຍໆເນາະ. ສຳລັບທາງອັນປ້ານ້ອງວິ ແລ້ວກະທາງບ່າວແຊນເນາະ ເສຍອົກເສຍໃຈນຳເນາະ ສະແດງຄວາມເສຍໃຈນຳ ພີ່ນ້ອງເອີຍ ທີ່ວ່າສູນເສຍປ້າໄປ ຄືທາງອັນນ້ອງວິກະເນາະ. ນີ້ແຫຼະ ພີ່ນ້ອງເອີຍ ຄົນເຮົາເກີດແກ່ເຈັບຕາຍເປັນເລື່ອງທຳມະດາ ແຕ່ວ່າກະບໍ່ຢາກໃຫ້ມີໃຜເກີດ ແຕ່ວ່າບໍ່ຢາກໃຫ້ມັນເກີດ ພີ່ນ້ອງເອີຍເນາະ. ໃນເມື່ອມັນເກີດໄປແລ້ວກະ ໃນເມື່ອມັນໄປແລ້ວກະ ຄົນທີ່ເຮົາຢູ່ເຮົາຫຍັງກະສູ້ຊົນໄປ ຄືທາງອາຈານເພິ່ນບອກຫັ້ນແຫຼະເນາະ ໃຜກະຊິຕາຍຄືກັນ ແຕ່ວ່າຄົນທີ່ຢູ່ນີ້ກະຮັກສາສຸຂະພາບ ຫຼືວ່າໃຫ້ແຂງແຮງເນາະ ໃຫ້ຢູ່ໄດ້ໂດນໆ ຊີ້ນະ ພີ່ນ້ອງເອີຍເນາະ. ສູ້ຕໍ່ໄປ ຜູ້ຢູ່ກະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ທາງບ່າວແສນກະໄດ້ໂອນເປັນທີ່ຮຽບຮ້ອຍແລ້ວ ກະຊິອອກກ່ອນບາດນີ້ເນາະ ຊິເດີນທາງໄປບ້ານສາວນວນຕໍ່ບາດນີ້ ພີ່ນ້ອງເອີຍ. ໄປໄລ່ເບິ່ງເລື່ອງ ໂອ້ ຫຼັງຄຸ້ມຫຼັງຄາກ່ອນ ຫຼາຍຢ່າງຢູ່ ຍັງຫຼາຍຢ່າງຢູ່ ພີ່ນ້ອງເອີຍເນາະ ຢູ່ບ້ານນັ້ນສາວນວນກະ ເພາະວ່າກະຕາມງົບຄືເວົ້າແຫຼະເນາະ ເຮົາກະເຮັດໄປຕາມງົບ ພີ່ນ້ອງເອີຍ. ຕາມເບິ່ງນຳກັນວ່າຊິແລ້ວຕອນໃດ ເພາະວ່າໄມ້ແປ້ນເປັນປຸ້ມເປັນພານະ ເປັນຫຍັງ ສັງກະສຸງກະສີ ເພາະວ່າສັງກະສີນີ້ກະເອົາສັງກະສີແບບທຳມະດາເນາະ ທຳມະດາເຮົານີ້ແຫຼະສັງກະສີ. ຊິໄປໄລ່ເບິ່ງ ຈັກຈະໄດ້ເຂົ້າໄປຮອດບ້ານລາວບໍ່ມື້ນີ້ເນາະ ຈັກວ່າຊິໄປຄ່ຳຢູ່ອັນຕອນຖາມເລື່ອງໄມ້ເລື່ອງຕອກນີ້ບໍ່ຈັກ ມັນຕ້ອງໄປເອົາລາຄຸມລາຄາກ່ອນ ພີ່ນ້ອງເອີຍ. ເອົາລາຄຸມລາຄາແລ້ວກະຈັ່ງຊິມາແຈ້ງພີ່ແຈ້ງນ້ອງວ່າ ເບິດເທົ່າໃດເທົ່າໃດຊີ້ນະ. ເດີນທາງກ່ອນບາດນີ້ ແມ່ນມາຫຼິ້ນນ້ອງສາຍຟ້າແປັບໆ ແລ້ວກະໄປຕໍ່. ພໍດີລາວກະຍັງບໍ່ທັນໄດ້ຂຶ້ນມາ. ໄປເດີນທາງຕໍ່ບາດນີ້ ພີ່ນ້ອງເອີຍ. ໂອ້ ໄວເດ້ຄັນນີ້ ກຳລັງລຸກແຕ່ໄຂ້ ບໍ່ແຊງກະໄດ້ ມັນລົດ ໂອ້ຍເນາະ ເປັນຊຶມເລີຍຢູ່ ພີ່ນ້ອງເອີຍ. ຍັງບໍ່ເຕັມຮ້ອຍບໍ່? ຍັງບໍ່ເຕັມຮ້ອຍປານໃດ ຍັງແບບ ຈັກມັນເປັນຫຍັງບຸນີ້ ສະຊຶງສະດຶງຢູ່. ອາຈານລາວວ່າ ໂອ້ ລົມພັດ ລົມພັດມາທາງໃດເດ້ບາດນີ້ ວ່າຊັ້ນ. ເຫັນວ່າແຊໂທໄປ ບໍ່ໄດ້ອັນຖາມຫຍັງເພິ່ນຫຼາຍ ພີ່ນ້ອງເອີຍ ທາງບໍ່ຈັນກະໄດ້ ລາວກະຂຶ້ນໄປເຊໂປນ ຊ່ວງນີ້ກະຖືວ່າຂຶ້ນໄປເຊໂປນຕະຫຼອດເນາະ ເພິ່ນກະເນາະ ໄປເຊໂປນຕະຫຼອດເລີຍ ພີ່ນ້ອງເອີຍ. ທາງບໍ່ຈັນເພິ່ນກະໄປກັບບ່າວບຸນບໍ່ ບ່າວບຸນສາລະວັນ. ເອົາ ມີແຕ່ທາງບໍ່ແສນຊິຂໍຈົບຄລິບຊະກ່ອນເດີ ພີ່ນ້ອງເດີ ບາດນີ້ເນາະ ຜິດພາດຈັ່ງໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ກະອຳລາໄປກ່ອນແລ້ວ ສະບາຍດີເດີພີ່ນ້ອງເດີ.